ສູ່ຄົນເນາະ. ພໍ້ກັນຍາມແລງ ວຽກກໍຍັງບໍ່ທັນແລ້ວດອກພີ່ນ້ອງເອີຍ ຍັງລໍສັງກະທານ ສັງກະທານກະຍັງລໍແມ່ໃຫຍ່ສອນໄປປຶກສາກັບພະ ຫຼືວ່າໄປຄຸຍກັບພະ ເພາະວ່າເພິ່ນກໍເປັນຜູ້ໃຫຍ່ເນາະ ກໍເລີຍລອງອັນນັ້ນດູວ່າ ໄປເວົ້າກັບເພິ່ນເບິ່ງ ພະວ່າຈະອັນນັ້ນ ຈັດຂຶ້ນມື້ໃດ ເພາະວ່າຊ່ວງນີ້ກໍພະເພິ່ນກໍມີງານເດ້ ເພາະວ່າມີພະເພິ່ນມໍລະນະກຳຢູ່ບ້ານຫ້ວຍມ່ວງເນາະ ບັດນີ້ພະເພິ່ນກໍຕ້ອງໄປລວມຕົວກັນຢູ່ຫັ້ນ ແລ້ວມັນກໍເລີຍຢາກຍາກແດ່ບັດນີ້ ຢາກຍາກແດ່ ກໍຄິດວ່າຊິເອົາມື້ອື່ນຫຼືມື້ຮືນີ້ແຫຼະ ຄັນໄດ້ກໍຢາກໃຫ້ແລ້ວໄວໆເນາະ ຢາກໃຫ້ແລ້ວໄວໆ ແລ້ວກໍພໍຈະໄດ້ເກັບເຕັນເກັບຫຍັງ ຫຍັງແລ້ວເບິດ ປະມານນີ້ແຫຼະ ເກັບເຕັນເກັບຫຍັງໄປສົ່ງເຂົາເຈົ້າ ກໍຢາກໃຫ້ແລ້ວໄວຫັ້ນແຫຼະ. ກໍຄືແບບວ່າງານແບບນີ້ເນາະ ເຮັດແລ້ວໄວແລ້ວກໍໄວ ເພາະວ່າຄັນປະຄ້າງຄາແນວນີ້ກໍ ມັນກໍໃຈບໍ່ຢາກອັນນັ້ນປານໃດ ເວົ້າແລ້ວມັນກໍທຳໃຈຍາກຫັ້ນແຫຼະ ທຳໃຈຍາກ. ກະຈັກຊິວ່າແນວໃດເນາະພີ່ນ້ອງ ເວົ້າບໍ່ອອກ ບອກບໍ່ໄດ້ ສິ່ງທີ່ມັນບໍ່ຄາດຝັນເດ້ ບໍ່ຄິດວ່າມັນຊິເປັນຈັ່ງຊີ້ ກະໃນເມື່ອມັນເກີດຂຶ້ນແລ້ວ ກະຄືເວົ້າແຫຼະພີ່ນ້ອງ ກໍໃຫ້ຍອມຮັບຄວາມຈິງ ແລ້ວກະທຳໃຈ ກະຄືເວົ້າຫັ້ນແຫຼະ ການເຮັດໃຈທຳໃຈມັນກະຕ້ອງໃຊ້ເວລາແດ່ເນາະ ຕ້ອງໃຊ້ເວລາແດ່ລະ. ກະແຕ່ຍັງດີຢູ່ທີ່ວ່າຕອນນີ້ເຮົາມາຢູ່ບ້ານຢູ່ເມືອງເຮົາ ລະມີຍາດພີ່ນ້ອງແຊວໆຢູ່ ກະຖືວ່າດີແດ່ລະ ໄຄແດ່ ຍາດພີ່ນ້ອງເຮົາແຊວໆ ພໍໄດ້ມີຜູ້ຄຸຍຜູ້ປາກ ເຮັດນັ້ນເຮັດນີ້ ເຮົາກະມີຜູ້ໄຖ່ຜູ້ຖາມ ໄຄແດ່ ເຫຼືອແຕ່ສັງຄະທານຫັ້ນລະ ສັງຄະທານ ແລ້ວກະຄືເພິ່ນເວົ້າແຫຼະ ຈະແຈກເຂົ້າກໍຕ້ອງ ດຽວຖາມແມ່ໃຫຍ່ສອນ ດຽວນຳແມ່ໃຫຍ່ສອນໄປເນາະ ແມ່ໃຫຍ່ສອນກະໂທມາບອກແລ້ວວ່າສັງຄະທານກະປະມານວັນທີ 4 ນີ້ນະ ວັນທີ 4 ພຸ້ນ ເພາະວ່າພະເພິ່ນກະຕ້ອງໄປເຝົ້າໄປລວມໂຕກັນຢູ່ບ່ອນພຸ້ນແຫຼະ ງານນັ້ນ ຄືວ່າຫັ້ນແຫຼະ ພະເພິ່ນມໍລະນະກຳຢູ່ບ້ານຫ້ວຍມ່ວງ ກໍຕ້ອງ ເຂດນີ້ກໍຕ້ອງໄປລວມກັນເບິດ ແລ້ວມັນກໍເລີຍຢາກຍາກແດ່ບັດນີ້ ເອົາລໍແຕ່ງານອັນປົງສົບຍາພໍ່ແລ້ວ ກໍຈັ່ງຈະມາຕໍ່ນີ້ ເພາະວ່າບ້ານສີສະຫວ່າງນີ້ກໍເປັນບຸນມື້ວັນທີ 4 ເຮົາກໍຕ້ອງເອົາຕອນເຊົ້າພີ່ນ້ອງ ສັງຄະທານຕອນເຊົ້າໃສ່ບາດ ແລ້ວກໍສັງຄະທານພາເຂົ້າເລີຍ ປະມານນັ້ນແຫຼະ ນັ້ນແຫຼະ ມີຫຼາຍຂັ້ນຕອນຢູ່ເນາະ ວ່າຈັ່ງໃດ ເພາະວ່າມັນກະ ຊ່ວງນີ້ມາຖືກຊ່ວງທີ່ແບບວ່າຍາກເລີຍ ຖືກຊ່ວງທີ່ວ່າພະເພິ່ນກະຍາກເລີຍ ເຮັດຫຍັງກະຍາກ ເພິ່ນກະຍາກເລື່ອງຂອງເພິ່ນເດ້ ເລີຍໄດ້ເຮັດໃຫ້ຍາກ ຢາກໃຫ້ແລ້ວໄວກະຄືຊິບໍ່ໄວງ່າຍດອກ ເປັນວັນທີ່ບວດກະອາດຈະເປັນວັນທີ 6 ທີ 7 ພຸ້ນລະພີ່ນ້ອງ ແລ້ວງານແລ້ວຫຍັງພຸ້ນລະ ເພາະວ່າພະເພິ່ນກະຍັງຍາກ ຍັງຫຍຸ້ງວຽກຢູ່ ວ່າແຫຼະ ເລື່ອງພະສົງເພິ່ນມໍລະນະພາບ ມັນກໍຕ້ອງເປັນເລື່ອງຂອງພະ ເພິ່ນກໍຕ້ອງໄປລວມໂຕກັນນັ້ນແຫຼະ ຕ້ອງລໍຕໍ່ໄປ ຄືວ່າແຫຼະ ກໍມາຮອດຂັ້ນນີ້ກໍຖືວ່າລໍໄດ້ຢູ່ດອກ ມາຮອດຂັ້ນນີ້ລະເຮັດແນວໃດເນາະ ເພາະວ່າ ທຸກສິ່ງທຸກຢ່າງ ເລື່ອງນີ້ກໍຕ້ອງໃຫ້ພະເພິ່ນເປັນຜູ້ເຮັດຜູ້ທຳເນາະ ຄົນອື່ນເຮັດບໍ່ໄດ້ ມັນຕ້ອງພະເທົ່ານັ້ນທີ່ຈະເຮັດໄດ້. ຕ້ອງລໍຕໍ່ໄປ. ເລື່ອງນີ້ກໍຕ້ອງ ແບບວ່າເຮົາເອົາດູກເຂົ້າບ້ານນີ້ກໍຕ້ອງໄດ້ເສຍງົວເຂົ້າຫໍປູ່ຕາອີກໂຕໜຶ່ງ. ຈະເອົາໂຕໃດແຫຼະ ແລ້ວແຕ່ເຖົ້າແມ່ ໂຕນີ້ເຖົ້າແມ່ຕັດສິນໃຈເອງ. ແຫຼະ ນັ້ນແຫຼະພີ່ນ້ອງເອີຍ ລໍໄປ ເພາະແຕ່ວ່າມີຜູ້ມາເປັນເພື່ອນ ມີຜູ້ມາຢູ່ນຳກະໄຄແນ່ແຫຼະ ເພາະວ່າເຮົາກະຍັງໃໝ່ ມັນກະຍັງອັນນັ້ນຢູ່ພີ່ນ້ອງເອີຍ ຄືເຖົ້າແມ່ແຫຼະ ຈິດໃຈກະຍັງບໍ່ອັນນັ້ນປານໃດ. ຜູ້ມາຢູ່ນຳ ມາອຸ່ນ ມາເປັນເພື່ອນກໍດີ ຈະດີຫຼາຍ. ຍາມຄ່ຳກາງຄືນກໍພາກັນຢູ່ແຊວໆຢູ່ ໄຄແນ່ແບບນັ້ນ. ກັບມາໜາວອີກແລ້ວພີ່ນ້ອງເອີຍ ກັບມາໜາວອີກແລ້ວ. ໄປເຂົ້າເມືອໄປຝັ່ງໄທ 4 ມື້ ກັບມາຊ້ຳໄປເປັນເດືອນພີ່ນ້ອງເອີຍ. ກັບມາອີ່ຫຍັງກໍບໍ່ຄືເກົ່າແລ້ວ ບາດນີ້ມັນກໍປ່ຽນໄປແລ້ວເນາະ ຂາດຜູ້ນຳຄອບຄົວ. ທຳໃຈໃຫ້ໄດ້ ຕ້ອງທຳໃຈໃຫ້ໄດ້ ທຳໃຈເຮັດໃຈເນາະ. ຊີວິດຄົນເຮົາບໍ່ມີຫຍັງຫຼາຍ ຄືເວົ້າຫັ້ນແຫຼະ ມີຫຍັງຫຼາຍ. ແຕ່ລະຄົນກະ ໃຜຖືມາຈັກປີ ຈັກປີກະວ່າກັນໄປ. ຜູ້ຢູ່ກະຈຳເປັນຕ້ອງສູ້ຕໍ່ໄປຫັ້ນແຫຼະ ສູ້ເພື່ອຄອບຄົວ ສູ້ເພື່ອແມ່ ເພື່ອລູກ ເພື່ອເມຍ ເພື່ອຄອບຄົວເຮົາຫັ້ນແຫຼະ. ມີຢູ່ມີກິນກະສູ້ຕໍ່ໄປເນາະ. ຂອບຄຸນກຳລັງໃຈເບິດສູ່ຜູ້ສູ່ຄົນທີ່ໃຫ້ກຳລັງໃຈມາ ທີ່ບໍ່ຖິ້ມບໍ່ປະເນາະ. ແລ້ວກໍຂອບຄຸນເບິດ ສາທຸນຳຜູ້ທີ່ທຳບຸນນຳເນາະ. ຈັ່ງໃດກໍໃຫ້ສຸຂະພາບຮ່າງກາຍແຂງແຮງ ໃຫ້ຢູ່ດີມີແຮງ ລ່ຳລວຍເງິນທອງເດີ ທີ່ຊ່ອຍເຫຼືອໃຫ້ວິດພົ້ນມາຮອດຂັ້ນນີ້ກໍ ໂອ້ຍ ດີແລ້ວ. ນີ້ຄືຄົວນ້ອງລີດຍ່າງຊີ້ນໝູໃຫ້ ວ່າຈະໄປສົ່ງເຂົ້າວັນສຸດທ້າຍ ຄົບແລ້ວ 4 ວັນ 3 ວັນບໍ ວັນສຸດທ້າຍ. ມື້ນີ້ເຮົາກໍຈະໄປສົ່ງເຂົ້າຕາມຄອງ ຕາມຮີດຕາມຄອງ ຕາມປະເພນີຫັ້ນລະ ຕາມປະເພນີຫັ້ນລະພີ່ນ້ອງເອີຍ. ສົ່ງເຂົ້າ ພໍແບບວ່າຄ່ຳມາແລ້ວ ມັນກະຢາກຊິງຽບໆແດ່ແຫຼະ ເພາະວ່າຢູ່ໄກ ຢູ່ໄກຄືວ່າແຫຼະ. ໃຄແຕ່ລູກແຕ່ຫຼານ ນ້ອງລີດກັບແຟນ ນ້ອງເນີຍ ນັດຊາ ພໍ່ໃຫຍ່ອ້ອຍ ກໍຖືວ່າທີ່ເຮົາຊ່ອຍ ຫຼືວ່າອັນນັ້ນກະ ເພິ່ນກະບໍ່ຖິ້ມບໍ່ປະກັນ ກະດີໃຈ ກະເບິ່ງແຍງກັນຕໍ່ໄປ. ຢູ່ໃກ້ມັນບໍ່ມີໃຜພີ່ນ້ອງເອີຍ ກະອາໄສກັນນັ້ນແຫຼະ ເຮັດແນວໃດ ຍາມມັນຍາກ ເບິ່ງແຍງກັນຕໍ່ໄປພີ່ນ້ອງເອີຍ. ມີກຳລັງໃຈກັນ ສູ້ຢູ່ ຄົນທີ່ຢູ່ກໍສູ້ກັນຕໍ່ໄປຫັ້ນແຫຼະ ສູ້ກັນຕໍ່ໄປ. ຄົນທີ່ໄປກໍຂໍໃຫ້ມີຄວາມສຸກ ຄົນທີ່ຢູ່ກໍສູ້ກັນ ມີຫຍັງກໍກິນໄປຫັ້ນລະ. ກໍຍັງດີຢູ່ທີ່ຍັງມີຄອບຄົວເນາະ. ກະພໍກັບມາເຮົາກະບໍ່ແມ່ນໂຕຄົນດຽວ ມີຄອບຄົວ ມີລູກ ມີເມຍ ມີແມ່ ຄອຍເວົ້າຄອຍຈາອີ່ຫຍັງກັນ ນັ້ນແຫຼະ. ກະອຸ່ນໃຈຂຶ້ນມາບັດນີ້ ມາຮອດເຮືອນຮອດຊານແລ້ວກະອຸ່ນໃຈຂຶ້ນມາພີ່ນ້ອງເອີຍ. ບໍ່ຂຶ້ນມາກະຊ່າງ ນັ້ນແຫຼະພີ່ນ້ອງເອີຍ. ກະມື້ສັງຄະທານກະຟັງເບິ່ງກ່ອນ ເພາະວ່າຕອນນີ້ກະພະເຂດໝູ່ບ້ານເຮົານີ້ນະ ເພິ່ນກະຍັງຕິດງານເດ້ ກໍວ່າຢາກໃຫ້ແລ້ວມື້ອື່ນ ຫຼື ມື້ຮືສອງມື້ນີ້ລະ ເພາະວ່າພະກະເພິ່ນມໍລະນະກຳຢູ່ແຖວເຂດນີ້ແຫຼະ ໃກ້ໆນີ້ ພະເພິ່ນກໍຕ້ອງໄປເຜົາ ຫຼືວ່າເປັນງານຂອງເພິ່ນຫັ້ນແຫຼະ ກໍຢາກຫາຍາກແດ່ຈັກໜ້ອຍ ກໍເພາະວ່າລົດທີ່ໄປມົນເພິ່ນ ແລ້ວວ່າພາເພິ່ນມາ ມັນກໍບໍ່ມີລົດໃຫຍ່ເດ້ ກໍລໍເບິ່ງ ອັນທາງຮ້ານສີຂຽວເພິ່ນເຮັດວຽກເຮັດງານເພິ່ນແລ້ວ ກໍຊິປຶກສາເພິ່ນອີກເທື່ອໜຶ່ງວ່າແນວໃດ ຕາມນັ້ນແຫຼະ ຜູ້ເພິ່ນທີ່ເຄີຍແດ່ ເຮົາກໍບໍ່ເຄີຍເນາະ. ມື້ນີ້ກໍບໍ່ໄດ້ໄປດອກ ເຮົາກໍສະຫວອຍສະຫວອຍຢູ່ ເມື່ອຍເດ້ ເລີຍບໍ່ໄດ້ໄປ ມາພັກນີ້. ໂອ້ ນ້ຳບໍ່ອາບກໍມາທາແປ້ງ. ອາບຢູ່ບໍ່? ອາບກໍອາບ ໃຫ້ບໍ່ໄດ້ວ່າຫຍັງ. ພວກນ້ອງລິຊິປີ້ງໝູໄວ້ໄປສົ່ງເຂົ້າເນາະ ສົ່ງເຂົ້າມື້ສຸດທ້າຍ ເປັນເຮົາໄປສົ່ງມື້ສຸດທ້າຍ. ໄປພານ້ອງຂີ່ຫຼິ້ນແຖວນີ້ແຫຼະ ມັນເບິດແລ້ວກໍມາສາກ. ມື້ແລງກະວ່າຊິມີໃຜມານອນນຳອີກ ລໍເບິ່ງນຳກັນວ່າຊິມີໃຜ.